ເບິ່ງບັນຍາກາດຖ່າຍງານ ກ່ຽວກັບສູດພະໄຕປິດົກຢູ່ວັດ ເຂົາກໍຂຽນເປັນພາສາອັງກິດວ່າ ວິປັດສະນາພາວະນາ Meditation Center ຄືສູນປະຕິບັດສະມາທິນັ້ນເອງນະ ແຕ່ເພິ່ນໃຊ້ເປັນພາສາຫວຽດວ່າ Chùa Hương Đạo ທີ່ຈັດສູດພະໄຕປິດົກ ແລະ ໃນວັນວິສາຂະບູຊາ. ອັນນີ້ແມ່ອອກມາສາຍກັນ ຮະ ມາສາຍກັນ. ໃຈດີ ໃຈດີ ແມ່ອອກ ເຫັນຍິ້ມໆ ແລ້ວກໍຍົກມືໄຫວ້ພ້ອມ. ມາລະຍາດດີດີ ມາລະຍາດຊາວພຸດດີ. So nice. Hello, hello. Video is so nice. ອັນນີ້ກຳລັງກຽມ. ໂອ້ ມີຖ່າຍຮູບອີກນີ້. ຝົນຕົກມື້ເຊົ້າ ຕອນກາງເວັນກໍຝົນຕົກ. ອັນນີ້ເຮັດເປັນດອກໄມ້ ພະພຸດທະຮູບນີ້ງາມ ພະພຸດທະຮູບຊົງ ເອີ້ນຄັນທາລະ ດອກໄມ້ ຈານດອກໄມ້. ໂອ້ ຍັງພໍພຸດທະຮູບຍັງໄປເປີດ. ອັນນີ້ກໍເປັນເຕັນຂອງແຕ່ລະປະເທດ. Hello, hello. Hello, hello. ອັນນີ້ພະແນກຈັດດອກໄມ້ ຜູ້ໃດ ອັນນັ້ນພະພຸດທະຮູບ. ອັນນີ້ເປັນເຕັນຂອງພະສົງລາວ ຜູກເອົາຜ້າມາໃສ່ ແຕ່ວ່າຍັງບໍ່ໄດ້ໃສ່ດອກໄມ້ເທື່ອ ບໍ່ມີດອກໄມ້ເທື່ອ. ພະພຸດທະຮູບກະຍັງບໍ່ໄດ້ແກະອອກ. ມີຢູ່ສອງເຕັນ ພະສົງລາວມີສອງເຕັນ ອັນນີ້ເຕັນໜຶ່ງ ແລ້ວກະອັນນີ້ເປັນອີກເຕັນໜຶ່ງ. ອັນນີ້ກະເປັນເຕັນຂອງພະສົງລາວຢູ່ສູດພະໄຕປິດົກ. ພະພຸດທະຮູບນີ້ແກະຖົງອອກລະ ແກະເຈ້ຍອອກງາມໆ. ອັນນີ້ເປັນຊື່ອົງການຄະນະສົງລາວອາເມລິກັນ ຫຼືວ່າ Lao American Buddhist Monk Council ນະ. ອັນນີ້ ນີ້ເພິ່ນມາ ຄູບາອາຈານເພິ່ນມາມັດຜ້າຮຽບຮ້ອຍນະ. ດຽວມື້ອື່ນເພິ່ນວ່າຊິເອົາທຸງມາໃສ່. ອັນນີ້ເປັນຂອງເຕັນຂອງຄະນະສົງພະມ້າ ພະສົງພະມ້າ. ສ່ວນອັນນັ້ນເປັນພະພຸດທະຮູບທີ່ຄິດວ່າໜ້າຈະ ເວລາເພິ່ນແຫ່ ຫຼື ວຽນທຽນ ຈະວຽນທຽນອ້ອມຢູ່ນີ້. ອັນນັ້ນເປັນປ້າຍໂຄງການກໍ່ສ້າງ. ນີ້ເພິ່ນເອົາດອກໄມ້ ໂອ້ໂຫ ເອົາຜ້າເຫຼື້ອມໆໃສ່ ງາມ. ແຕ່ວ່າຝົນຕົກ ໂອ້ຍ ມື້ອື່ນຊິເປັນແນວໃດນີ້? ມື້ນີ້ຝົນຕົກ ໄປໃສມາໃສກໍຍາກ. ອັນນີ້ເປັນປະລຳພິທີໃຫຍ່ ໄວ້ມື້ອື່ນເພິ່ນວ່າຊິໃຫ້ມາສັນເພນຢູ່ນີ້ ມື້ອື່ນມາສັນເພນຢູ່ນີ້. ໂອ້ ເບິ່ງສະພາບ ມື້ນີ້ເຈີຝົນ ມື້ນັ້ນເຈີຝົນ ຄິດວ່າແລ້ວລະ ຝົນຊິເຊົາລະ ມາມື້ເຊົ້ານີ້ກໍຕົກອີກ ສັນເພນແລ້ວ ແລ້ວກະຝົນລົງມາອີກ. ນີ້ ບັນຍາກາດອ້ອມໆ ໂອ້ ໂອ້ຍ ອີ່ຕົນເຂົາເຈົ້າເຮັດວຽກທັງເວັນທັງຄືນ ຝົນຕົກ ນີ້ຂຶ້ນປ້າຍໄປແລ້ວ ຕ້ອງມາແກ້ງານອີກ ຕ້ອງມາແກ້ວຽກ. ອັນນີ້ເປັນໂຄງການ ນັ້ນເປັນຊື່ ເຮືອງດາວວິປັດສະນາພາວະນາເຊັນເຕີ ຂຽນໄວ້. ອັນນັ້ນເປັນເຮັດອັນ ເອີ້ນວ່າເປັນທຳມະເຈດີ ຫຼືຂຽນເປັນພາສາອັງກິດວ່າ Dhamma Cetiya ນະ ຄື ພາສາລາວກໍຄືທຳມະເຈດີນັ້ນເອງ. ມາທາງນີ້ ອັນນີ້ເປັນ ແຖວນີ້ເປັນເຕັນຂອງພະສົງຊາດໃດຍັງບໍ່ຮູ້ນີ້ ຍັງບໍ່ຮູ້. ໂອ້ ພຸ້ນນະ ລົດ ເຮົາຊິອ້ອມໄປໃສດີ? ໂອ້ ອັນນັ້ນກຳລັງເຮັດ ຂຶ້ນເຮັດລົດແຫ່ ເພາະມື້ອື່ນ ມື້ເຊົ້າເພິ່ນຊິມີແຫ່ ມີຂະບວນແຫ່. ຝົນຕົກ ໂອ້ຍ ຈຸງໆ ນັ່ງ ກຳລັງບຸກເບີກ ບັນຍາກາດກຳລັງບຸກເບີກ. ອັນນີ້ຂອງຊາດໃດບໍ່ຮູ້ນີ້ ທາງນີ້ຂອງພະສົງຊາດໃດບໍ່ຮູ້. ອັນນີ້ເຂົ້າໃຈວ່າໜ້າຈະເປັນຂອງກຳປູເຈຍ ກຳປູເຈຍ ກະນີ້ເປັນຂອງກຳປູເຈຍ ກຳລັງກຽມ ກຳລັງກຽມຄືກັນ. ພຸດທະຮູບແກະອອກ ໂອ້ ນີ້ອົງໜຶ່ງ ຊິເອົາມາເຮັດລົດແຫ່ ກຳລັງເຮັດແຫ່ນັ້ນ. Hello, hello. Hello, how are you? I'm good, I'm good, thank you. We are good. Yeah. Good on the rain. Decoration, huh? For the party tomorrow, right? Yeah. Okay. Thank you. You're welcome. For your line. Video and then post on the Facebook. ອັນນັ້ນຂຽນປ້າຍ ຂຶ້ນປ້າຍເປັນພາສາກຳປູເຈຍ. ຫຼາຍອົງໃສ່ກັນ. ມີເຄື່ອງມີຫຍັງພ້ອມ. ໂອ້ ຕັ້ງປ້າຍ. ສຳຫຼວດເບິ່ງແຕ່ລະຊຸມ ແຕ່ລະເຕັນຂອງແຕ່ລະຊາດ. ໂອ້ ອັນນີ້ຄືຊິງາມເປັນພິເສດເນາະ. ເບິ່ງຜ້າອ້ອມເຕັນເພິ່ນ ມີສີສັນ. ອັນນີ້ທາງນີ້ເປັນຂອງສີລັງກາ. ເມື່ອວານນີ້ເຫັນມາແຕ່ງ ແຕ່ເຫັນເພິ່ນເຮັດລົດແຫ່ໄປແລ້ວ ແຕ່ເອົາໄປໄວ້ໃສບໍ່ຮູ້ລະ. ລົດແຫ່ເພິ່ນງາມໆ ເມື່ອວານນີ້. ອັນນີ້ຂອງຊາດ ເຕັນໃຫຍ່. ດຽວມື້ອື່ນແຫ່ມາແລ້ວກໍຊິໄດ້ໃຊ້ບໍລິການ. ມື້ນີ້ເບິດມື້ ດຽວນີ້ 5 ໂມງແລ້ວ ເພິ່ນຍັງເຮັດວຽກກັນຢູ່ເລີຍ. ດຽວນີ້ 5 ໂມງແລງແລ້ວ. ນີ້ ອັນນີ້ຕິດທຸງ ທຸງສະພັນນະລັງສີ ທຸງສາສະໜາ ເປັນທຸງສາສະໜາ. ອັນນີ້ກໍຄ້າຍໆເປັນດາບນະ ເອົາທຸງຕິດ. ແຕ່ລົດແຫ່ເພິ່ນງາມ ບັກງາມ. ໂອ້ ມີອັນໂຄມພ້ອມ. ປາດໂທ້ ມາ ບາດນີ້ເຮົາຊິອອກແນວໃດບາດນີ້? ອີລຸງຕຸງນັ່ງ ໄປຫາລ້າງມືລ້າງຕີນເພິ່ນເດີບາດນີ້ ຂີ້ຕົມ. ຍັງບໍ່ເຫັນມາ ໜ້າຈະເປັນຂອງໄທ ຍັງບໍ່ເຫັນມາ. ລາວມາກຽມແລ້ວ ພະມ້າມາກຽມແລ້ວ ສີລັງກາກະມາກຽມແລ້ວ ກຳປູເຈຍກະມາແລ້ວ ເຫຼືອຂອງໄທຍັງບໍ່ເຫັນ ເຫຼືອຂອງໄທ. ນີ້ບັນຍາກາດພາຍໃນ. ໂອ້ຍ ບໍ່ຢາກນຶກພາບເລີຍ ມື້ອື່ນຄັນຝົນຕົກນີ້ ຄ່ອຍແນ່ເລີຍ. ຄູບາອາຈານພະເຮັດວຽກກະແທ້ວ່າ ທັງເວັນທັງຄືນ. ອັນນີ້ກ່ອນງານເດີ ບັນຍາກາດກ່ອນງານ ເບິ່ງວ່າເພິ່ນກຽມຕົວໄປ. ອັນນີ້ຄວາມສາມັກຄີຊ່ອຍເຫຼືອກັນ. ໂອ້ຍ ອັນນັ້ນເປັນກຸຕິແມ່ຂາວແມ່ຊີ. ໂອ້ ລ້າງມາເລີຍ. ເຄື່ອງໄວ້ ຫາບ່ອນລ້າງຕີນກ່ອນ. ອັນນີ້ລົດກອບເອົາໄວ້ຂົນ ເວລາພະແມ່ຊີເຮັດວຽກ ອຸປະກອນເຮັດວຽກ ດຽວພະມາແລ້ວກະເມື່ອຍໆກະໃຊ້ອັນນີ້ຂົນ. ນີ້ທາງນີ້ກະກຽມ ອັນນີ້ເປັນບ່ອນພັກລວມນະ ຜູ້ໃດມາກະ ພະຜູ້ນ້ອຍເພິ່ນໃຫ້ພັກຢູ່ທາງນີ້ນະ ພັກຢູ່ນີ້. ມັນກະສ່ຳນີ້ເດີ ຖ່າຍບັນຍາກາດໃຫ້ເບິ່ງ.